ສະບາຍດີ EP ນີ້ເຮົາຈະພາທ່ານມາທ່ຽວຊົມຕະຫຼາດກະສິກຳເນາະ, ຕະຫຼາດກະສິກຳຂອງຊາວນະຄອນຫຼວງວຽງຈັນ ຢູ່ກາງຕົວເມືອງທີ່ໃຫຍ່ ແລະ ມີຄວາມທັນສະໄໝ ກໍຍັງມີຕະຫຼາດກະສິກຳ ຊຶ່ງເປັນຕະຫຼາດນັດຂອງຊາວກະສິກຳທົ່ວນະຄອນຫຼວງວຽງຈັນ. ຊຶ່ງຕະຫຼາດແຫ່ງນີ້ມີສິນຄ້າທີ່ຫຼາກຫຼາຍ ໂດຍສະເພາະສິນຄ້າທາງດ້ານກະສິກຳ ຊຶ່ງເປັນຜົນຜະລິດຂອງພໍ່ແມ່ປະຊາຊົນທີ່ໄດ້ມາດຕະຖານ ໂດຍການນຳໃຊ້ກະສິກຳອິນຊີເນາະ, ບໍ່ນຳໃຊ້ສານເຄມີໃດໆ. ເອົາເປັນວ່າເຮົາຈະນຳພາທ່ານຜູ້ຊົມໄປເບິ່ງ ແລະ ເລາະເບິ່ງສິນຄ້າ ຫຼືວ່າຜັກນາງອັງຫຍ້າຂອງພໍ່ແມ່ປະຊາຊົນໃນຕະຫຼາດກະສິກຳແຫ່ງນີ້. ຊຶ່ງຕະຫຼາດແຫ່ງນີ້ກໍຕັ້ງຢູ່ສູນການຄ້າລາວໄອເຕັກເນາະ, ລານຈອດລົດດ້ານໜ້າຂອງສູນການຄ້າລາວໄອເຕັກ. ຕະຫຼາດແຫ່ງນີ້ກໍຈະຈັດສອງມື້ຕໍ່ອາທິດ ຄືວັນພຸດ ແລະ ວັນເສົາ. ມື້ທີ່ທີມງານເຮົາລົງມາກໍຄືວັນເສົາເນາະ. ຖືວ່າພາບບັນຍາກາດຢູ່ທີ່ສູນການຄ້າໄອເຕັກໃນຊ່ວງນີ້ກໍກະກຽມໃສ່ງານວັນເດັກ ຫຼືວ່າວັນເດັກນ້ອຍສາກົນ ວັນປູກຕົ້ນໄມ້ແຫ່ງຊາດ. ກໍຖືວ່າພາບບັນຍາກາດໂດຍລວມກໍເຫັນວ່າມີຄວາມຄຶກຄື້ນ, ການຫ້າງຫາກະກຽມ ຫຼືວ່າການເອຍ່ອງປະດັບປະດາ ກໍດັ່ງທີ່ທ່ານເຫັນນີ້ເນາະ. ດ້ານໜ້າກໍຄືປະຕູໂຂງເຂົ້າເນາະ, ຊຶ່ງທາງສະລອຍນ້ຳຂອງສູນການຄ້າລາວໄອເຕັກ ເພິ່ນກໍຈະມີກິດຈະກຳວັນເດັກ, ກິດຈະກຳເບີກບານມ່ວນຊື່ນສຳລັບເດັກນ້ອຍ. ເອົາເປັນວ່າເຮົາໄປຕິດຕາມເບິ່ງບັນຍາກາດຂອງຕະຫຼາດຂອງພໍ່ແມ່ປະຊາຊົນຊາວກະສິກຳທີ່ໄດ້ມາດຕະຖານຢູ່ໃນນະຄອນຫຼວງວຽງຈັນ. ສູນການຄ້າລາວໄອເຕັກ ຖືວ່າເປັນສູນການຄ້າຂະໜາດໃຫຍ່ເນາະ, ຊຶ່ງມີພື້ນທີ່ກວ້າງຂວາງ, ມີຄວາມສະດວກສະບາຍໃນການຈອດລົດ. ເຫດຜົນນີ້ກໍຈະເອື້ອອຳນວຍຄວາມສະດວກໃນການເຮັດໃຫ້ພໍ່ແມ່ປະຊາຊົນເດີນທາງມາຕະຫຼາດກະສິກຳ, ກໍເນື່ອງຈາກວ່າບ່ອນຈອດລົດກວ້າງຂວາງ. ສິ່ງສຳຄັນ ການພັກລົດກໍບໍ່ໄດ້ເສຍຄ່າພັກເນາະ, ຖືວ່າມີຄວາມສະດວກສະບາຍ. ພາບທີ່ທ່ານເຫັນໃນຂ້າງໜ້າກໍຄືສະພາບໂດຍລວມຂອງສູນການຄ້າລາວໄອເຕັກເນາະ, ຖືວ່າມີຄວາມທັນສະໄໝ, ບໍ່ວ່າການອອກແບບຕຶກອາຄານຕ່າງໆ ແລະ ໂດຍລອບກໍຍັງມີສິ່ງກໍ່ສ້າງຂອງເຂດເສດຖະກິດບຶງທາດຫຼວງເນາະ, ເຮົາກໍຈະເຫັນບັນດາຕຶກສູງໆເກີດຂຶ້ນໃໝ່ເນາະ. ນອກຈາກຕະຫຼາດກະສິກຳໃນມື້ນີ້ ທາງທີມງານເຮົາກໍຈະພາເລາະເບິ່ງບູດການຂາຍເບ້ຍໄມ້ ເພື່ອຕ້ອນຮັບວັນປູກຕົ້ນໄມ້ແຫ່ງຊາດ, ວັນເດັກນ້ອຍສາກົນເນາະ. ຕອນນີ້ເຮົາກໍເຂົ້າມາຮອດຕະຫຼາດກະສິກຳແລ້ວເນາະ, ຕະຫຼາດນັດກະສິກຳຂອງພໍ່ແມ່ປະຊາຊົນ, ຊຶ່ງເຮົາຈະເຫັນພືດຜັກກະສິກຳເປັນຈຳນວນຫຼວງຫຼາຍເນາະ, ຫຼາຍກຸ່ມ, ຫຼາຍໝູ່ບ້ານ, ຫຼາຍເຂດກໍມາລວມກັນໃນຕະຫຼາດນັດແຫ່ງນີ້. ເອົາເປັນວ່າເຮົາຈະໄປເລາະເບິ່ງຂ້າງໃນ ໃນຫຼາຍໆຈຸດ, ຊຶ່ງພືດພັນທັນຍາຫານທີ່ມາວາງຈຳໜ່າຍກໍຄືພືດພັນກະສິກຳ, ສ່ວນໃຫຍ່ກໍຈະເປັນຜັກນາງອັງຫຍ້າທີ່ປູກໄດ້ຕາມຮົ້ວຕາມສວນ, ໂດຍມີການຈັດຕັ້ງປະຕິບັດເປັນລະບົບ, ການຈັດຕັ້ງປະຕິບັດເປັນກຸ່ມແຕ່ລະເຂດເນາະ, ຖືວ່າມີການກວດສອບຂອງພາກສ່ວນຮັບຜິດຊອບກະສິກຳເນາະ, ເພິ່ນກໍມີການລົງກວດສອບຕິດຕາມຄຸນນະພາບຂອງການຜະລິດ. ພືດຜົນການຜະລິດສ່ວນໃຫຍ່ກໍຈະເປັນພືດຜັກຕ່າງໆທີ່ປູກໄດ້ຕາມລະດູການເນາະ, ຊຶ່ງທັງໝົດນີ້ກໍຖືວ່າເປັນຜົນຜະລິດຂອງພໍ່ແມ່ປະຊາຊົນໃນທ້ອງຖິ່ນ ກໍຄືຊາວສວນຊາວກະສິກອນເນາະ ທີ່ວາງຈຳໜ່າຍ. ສິ່ງສຳຄັນຕະຫຼາດແຫ່ງນີ້ກໍຖືວ່າເປັນບ່ອນຮອງຮັບການຈຳໜ່າຍຂອງສິນຄ້າ, ເຮັດໃຫ້ປະຊາຊົນມີລາຍຮັບ, ມີເສດຖະກິດທີ່ດີ. ຕະຫຼາດນັດກະສິກຳຖືວ່າມີຄວາມອຸດົມສົມບູນເນາະ ແລ້ວກໍມີຫຼາຍສິ່ງຫຼາຍຢ່າງທີ່ໜ້າສົນໃຈ ໂດຍສະເພາະແມ່ນພືດຜັກ. ພືດຜັກນີ້ຖືວ່າປອດສານພິດເລີຍເນາະ, ຖືວ່າເປັນຜົນຜະລິດຈາກສີມືຂອງພໍ່ແມ່ປະຊາຊົນຊາວກະສິກຳແທ້ໆ ໂດຍການນຳໃຊ້ຝຸ່ນຊີວະພາບ, ຝຸ່ນໝັກ, ຝຸ່ນທີ່ຫາໄດ້ຕາມທຳມະຊາດ, ຫຼຸດຜ່ອນສານເຄມີຕ່າງໆເນາະ. ຖືວ່າຕະຫຼາດແຫ່ງນີ້ແມ່ນມີຄວາມຄຶກຄື້ນ, ມີຄວາມອຸດົມສົມບູນ ແລະກໍເປັນທີ່ຕ້ອງການຂອງຜູ້ຄົນຮັກສຸຂະພາບເນາະ. ພືດຜັກສ່ວນໃຫຍ່ກໍສາມາດຈັບຕ້ອງໄດ້, ລາຄາບໍ່ແພງເນາະ, ຖືວ່າມີຫຼາກຫຼາຍ ຄົບອາຫານ. ນີ້ກໍເປັນກ້ວຍເນາະ, ເປັນກ້ວຍ ແລະ ພືດຜັກຕ່າງໆ, ເປັນປີ ເປັນໝາກນ້ຳໝາກເຂົ້າ, ເປັນໝາກໄຜ່ກໍມີເນາະ. ເ